ສະບາຍດີພີ່ນ້ອງທຸກຄົນ, ມື້ນີ້ອ້າຍນົກຢູ່ທີ່ສະຖານທີ່ຈັດງານຊ່ວງເຮືອປະເພນີປະຈຳປີ 2025 ທີ່ເມືອງໄຊຍະບູລີ ແຂວງໄຊຍະບູລີ. ອ້າຍນົກຈະເກັບພາບບັນຍາກາດມາໃຫ້ພີ່ນ້ອງໄດ້ຮັບຊົມ ເພາະວ່າຫຼາຍຄົນໄດ້ເວົ້າວ່າ ຖ້າວ່າມີງານມີບຸນຕ່າງໆຢູ່ໄຊຍະບູລີ ຄົນໄຊຍະບູລີເຂົາເຈົ້າຈະກິນແທ້ ຈະມ່ວນແທ້ ແມ່ນແທ້ບໍ່? ມື້ນີ້ອ້າຍນົກຈະເອົາພາບບັນຍາກາດມາໃຫ້ພີ່ນ້ອງໄດ້ຮັບຊົມນຳກັນເນາະ. ມື້ນີ້ຄືວັນທີ 8 ເດືອນ 10 2025 ພາຍຫຼັງມື້ອອກພັນສາມື້ວານນີ້ເນາະ ເປັນມື້ວັນທີ 7 ເດືອນ 10 2025. ມື້ວານນີ້ເປັນການແຂ່ງຂັນເຮືອປະເພນີປະເພດຍິງເນາະ ຖືວ່າສຳເລັດເສັດສິ້ນ ແລະ ມື້ນີ້ເປັນມື້ແຂ່ງຂັນເຮືອປະເພນີຊາຍຕໍ່. ເຮົາຈະເກັບພາບບັນຍາກາດການມ່ວນຊື່ນລື່ນເລີງຂອງພີ່ນ້ອງຊາວໄຊຍະບູລີມາໃຫ້ພີ່ນ້ອງໄດ້ຮັບຊົມນຳກັນເນາະ ວ່າທາງໄຊຍະບູລີເຂົາເຈົ້າຢູ່ກິນ ເຂົາເຈົ້າມ່ວນຊື່ນແນວໃດ. ເພາະວ່າມີຫຼາຍຄົນເຄີຍໄດ້ເວົ້າວ່າ ໂອ້ ທາງໄຊຍະບູລີນີ້ ຖ້າວ່າມີງານ ເຂົາເຈົ້າກິນແທ້ໃດ໋ ວ່າຊັ້ນເນາະ, ເຂົາເຈົ້າກິນແທ້ໃດ໋ ມ່ວນແທ້ໆເນາະ, ກິນເທົ່າໃດກໍເຂົາເຈົ້າບໍ່ວ່າກັນເນາະ, ຂໍແຕ່ມີງານມີບຸນ. ເບິ່ງກັນເລີຍພີ່ນ້ອງ. ແຕ່ລະປີເນາະ ຂ້າງນີ້ຫັ້ນນະ ເອີ້ນວ່າເບື້ອງນີ້ເປັນເບື້ອງໜຶ່ງ ມັນເປັນສອງຟາກຝັ່ງຂອງແມ່ນ້ຳຮຸ່ງເນາະ. ເບື້ອງນີ້ແຕ່ລະປີນີ້ຄົນກໍບໍ່ຫຼາຍປານໃດ, ປີນີ້ຖືວ່າເຕັມອັດເລີຍເນາະ. ເຂົາເຈົ້າຈະກາງເຕັນໃສ່ແຄມຝັ່ງເລີຍເນາະ, ແຄມຝັ່ງເລີຍ. ແລ້ວກະເບື້ອງຂວາເຮົານີ້ຈະເປັນຮ້ານຂາຍເຄື່ອງຕ່າງໆ, ແລ້ວກະເບື້ອງຊ້າຍນີ້ແມ່ນບໍ່ ມີເຕັນ ແລ້ວກະມີຕັ່ງ ເພື່ອໃຫ້ມວນຊົນ ຫຼືວ່າລູກຄ້າເຂົ້າມາບໍລິການເນາະ. ແຕ່ວ່າເຂົາເຈົ້າກະຈົ່ງທາງໄວ້ເປັນທາງຍ່າງ ຍ່າງເຄິ່ງກາງພີ່ນ້ອງ. ເຮົາຈະໃຫ້ພີ່ນ້ອງຂຶ້ນໄປສຸດເລີຍເນາະ, ຂຶ້ນໄປສຸດເລີຍ ແລ້ວກະຈະໃຫ້ພີ່ນ້ອງໄດ້ເຫັນມວນຊົນທີ່ມາເຊຍ ມາຊົມ ມາມ່ວນຊື່ນລື່ນເລີງຢູ່ແຄມຝັ່ງແມ່ນ້ຳຮຸ່ງ ໃຫ້ພີ່ນ້ອງໄດ້ຮັບຊົມອີກບາດໜຶ່ງເນາະ. ຕອນນີ້ອ້າຍນົກກຳລັງຍ່າງຂຶ້ນໄປທາງເໜືອພຸ້ນເນາະ, ຂຶ້ນໄປທາງເໜືອພຸ້ນ ເບິ່ງພາບບັນຍາກາດນຳກັນເລີຍພີ່ນ້ອງ. ມື້ນີ້ກະອາກາດ ໂອ້ ຖືວ່າອົບອ້າວຫຼາຍ ຮ້ອນຫຼາຍເນາະ, ແຕ່ພວກເຂົາເຈົ້າຢູ່ນ້ຳນີ້ຄືຊິເຢັນ, ເຮົາຢູ່ເທິງນີ້ຮ້ອນ ເພາະກາງເຕັນ ແລ້ວກະຟ້າແດດເນາະ, ກະຢູ່ເຕັນມັນກະຮ້ອນຄືກັນພີ່ນ້ອງ, ຮ້ອນຄືກັນເນາະ. ມີພີ່ນ້ອງພໍ່ແມ່ປະຊາຊົນເນາະ ເຂົ້າມາບໍລິການ ເຂົ້າມາເຊຍຊົມເຮືອນີ້ຢ່າງຄຶກຄາກໜາແໜ້ນເລີຍເນາະ. ເພາະວ່າປີນີ້ເປັນປີທີ່ທາງແຂວງທາງເມືອງເພິ່ນເປີດກວ້າງ ເປີດກວ້າງໃຫ້ມີການແຂ່ງຂັນ ແບບວ່າໃຜຈະເອົາເຮືອມາແຕ່ໃສເນາະ ຫຼືວ່າເອົານັກສີພາຍມາແຕ່ໃສກໍໄດ້ ມາພາຍຢູ່ໄຊຍະບູລີນີ້ ເພິ່ນຮັບໝົດເລີຍເນາະ. ຂໍແຕ່ຮັກ ຂໍແຕ່ເຮົານີ້ເປັນຄົນລາວເນາະ, ຄົນຕ່າງປະເທດເພິ່ນຈະບໍ່ເອົາ ເພາະວ່າມັນຈະໄກກັນເນາະ, ມັນຈະໂຕນກັນ ຄວາມຍາແຮງເນາະ. ເພິ່ນຢາກໃຫ້ຄົນລາວຢູ່ໃສກໍໄດ້ມາ ສາມາດມາແຂ່ງຂັນຢູ່ໄຊຍະບູລີນີ້ໄດ້ເນາະ. ແຕ່ວ່າເຮືອທີ່ຈະແຂ່ງຂັນມື້ນີ້ນະ ເປັນເຮືອປະເພນີພີ່ນ້ອງ ເຂົ້າໃຈບໍ່? ເຮືອປະເພນີ ບໍ່ແມ່ນເຮືອສູດ ບໍ່ແມ່ນເຮືອຫົວແງມເດີ, ມັນເປັນເຮືອປະເພນີ. ເຮືອໄຊຍະບູລີນີ້ມັນຈະແຕກຕ່າງຈາກເຮືອແຂວງອື່ນເນາະ. ມື້ໜ້າອ້າຍນົກຈະເອົາຄລິບໜຶ່ງມາໃຫ້ພີ່ນ້ອງຮັບຊົມເບິ່ງປະເພດເຮືອເນາະ, ຢາກຮູ້ວ່າເຮືອໄຊຍະບູລີ ເຮືອປະເພນີມັນເປັນແບບໃດເນາະ, ມັນແຕກຕ່າງກັບເຮືອແຂວງອື່ນແນວໃດເນາະ. ມື້ໜ້າອ້າຍນົກຈະເອົາລົງໃຫ້ເບິ່ງ. ມື້ນີ້ເຮົາຈະໃຫ້ພີ່ນ້ອງໄດ້ເບິ່ງພາບບັນຍາກາດການມາທ່ຽວຊົມ ການເຂົ້າມາເຊຍເຮືອຢູ່ເຂດ ຖືວ່າແຄມນ້ຳຮຸ່ງໃນສາຍນີ້ເນາະ. ເບິ່ງພາບບັນຍາກາດນຳກັນເລີຍພີ່ນ້ອງ. ໂອ້ ຍັງບໍ່ສຸດປານນີ້ເນາະ ຍ່າງໄກຫຼາຍ. ບາງເຮືອນີ້ເຂົາເຈົ້າກໍຈັດອັນດັບໄປແລ້ວ ແລ້ວກໍຫຼາຍ ແຕ່ມີນັກສີພາຍເນາະ ນັກສີພາຍເລາະຫຼິ້ນຢູ່ຕາມທີ່ພັກຢູ່ເທິງນີ້ເນາະ. ບາງເຮືອກໍຊິບໍ່ໄດ້ແຂ່ງຕໍ່ແລ້ວ ເພາະວ່າຈັດອັນດັບທີ່ແລ້ວ. ຈັກເດັກນ້ອຍຈັກຜູ້ໃຫຍ່ເນາະ ເດັກນ້ອຍສ່ວນຫຼາຍກໍມາເຊຍ ແລ້ວກໍມາຫຼິ້ນ ມາຊື້ເຄື່ອງຂອງ ມາຊື້ເຄື່ອງຫຼິ້ນນຳພໍ່ນຳແມ່. ຈະເຫັນຝັ່ງຊ້າຍເຮົາເນາະ ເປັນແມ່ນ້ຳຮຸ່ງ. ນີ້ຄືສີພາຍທີ່ຕົກແລ້ວ ອອກມາຍ່າງຫຼິ້ນ ສີພາຍຕົກແລ້ວອອກມາຍ່າງຫຼິ້ນ ຕົກລອບແລ້ວ. ເດ້ ບາດນີ້ເຮົາຈະໃຫ້ພີ່ນ້ອງໄດ້ເບິ່ງທາງຝັ່ງນັ້ນເນາະ ທີ່ລຽບແຄມນ້ຳຮຸ່ງພີ່ນ້ອງ. ມີມວນຊົນ ມີພໍ່ແມ່ພີ່ນ້ອງປະຊາຊົນເຂົ້າມາຮ່ວມຢ່າງຄັບຄາໜາແໜ້ນເລີຍເນາະ ຢ່າງຄັບຄາໜາແໜ້ນເລີຍພີ່ນ້ອງ. ເຮົາເຫັນການແຂ່ງຂັນເຮືອນີ້ຢູ່ໄຊຍະບູລີນີ້ ຖືວ່າເຂົາເຈົ້າເອົາຈິງເອົາຈັງເນາະ ເອົາຈິງເອົາຈັງແລ້ວກໍມ່ວນ ບາງພວກກໍຕັ້ງມາມ່ວນແທ້ໆເນາະ. ຖ້າຢູ່ເບື້ອງນີ້ນະ ເຮົາຢູ່ເບື້ອງນັ້ນແນມມາເບື້ອງນີ້ ເຮົາຈະເຫັນບ່ອນແຄມນ້ຳຮຸ່ງ ເຂົາເຈົ້າຈະເຮັດເປັນຜາມ ເປັນຜາມ ເປັນເຕັນໄວ້ໃຫ້ແຕ່ລະບ້ານເພື່ອມາເຊຍ ໂດຍສະເພາະເລີຍພີ່ນ້ອງ. ຈະມີໝູ່ບ້ານທີ່ມີເຮືອ ເຂົາເຈົ້າກໍເຂົ້າມາຢູ່ຜາມຢູ່ເຕັນ ເພື່ອມາເຊຍເຮືອເຂົາເຈົ້າເນາະ. ນີ້ເຫັນບໍ່? ໂອ້ຍ ພາບບັນຍາກາດພີ່ນ້ອງເອີຍ ຈັ່ງແມ່ນຄຶກຄື້ນມ່ວນຊື່ນອີ່ຫຼີ. ຜູ້ໃດຍັງບໍ່ໄດ້ເຫັນພາບບັນຍາກາດການຊ່ວງເຮືອໄຊຍະບູລີເນາະ ປີໜ້າປີໃນກໍຫາໂອກາດເຂົ້າມາຢ້ຽມມາຊົມ ເຂົ້າມາເບິ່ງນຳກັນເລີຍເນາະວ່າ ທາງໄຊຍະບູລີນີ້ເຂົາເຈົ້າມ່ວນແນວໃດ. ເຖິງວ່ານ້ຳມັນຈະບໍ່ກວ້າງຂວາງເນາະ ແຕ່ມັນກໍເໝາະສົມພີ່ນ້ອງ ສາຍນ້ຳຮຸ່ງນີ້ເໝາະສົມອີ່ຫຼີເນາະ. ປີນີ້ນ້ຳກໍແຫ້ງ ແລ້ວກໍນ້ຳນອງອີກເນາະ ແຕ່ລະ ບາງເທື່ອບາງປີນີ້ ນ້ຳຈະຊ່ວງເຮືອນີ້ກໍຍັງບໍ່ມີ ກໍຕ້ອງໄດ້ປ້ານຂຶ້ນເນາະ ມັນຈະບໍ່ສູງ ເຫັນບໍ່ພີ່ນ້ອງ? ນີ້ລ່ອງລົງມາແລ້ວ ລ່ອງລົງມາແລ້ວ. ເຫຼັ້ມໜຶ່ງຍັງບໍ່ເຫັນ ຂາດກັນເລີຍພີ່ນ້ອງ ຂາດກັນ ນີ້ຂາດກັນ ເຫຼັ້ມນີ້ນຳຫຼັງ ບໍ່ສູສີພີ່ນ້ອງ. ບາງເຮືອມັນກໍສູສີ ບໍ່ສູສີນະ. ບາງເຮືອນີ້ ບາງລຳເຮືອນີ້ ເຂົາເຈົ້າຈະເອົາແຕ່ບ້ານເຂົາເອງເນາະ. ບາງລຳເຮືອເຂົາເຈົ້າຈະຈ້າງຄົນທ້ອງຖິ່ນອື່ນມາພາຍໃຫ້. ຖ້າວ່າເປັນເຮືອເຂົາເຈົ້າເອງ ເຂົາເຈົ້າຈະພາຍແບບທຳມະຊາດ ແບບຮີດຄອງປະເພນີທຳມະດາ. ນີ້ຄືພາບໜຶ່ງເນາະ ທີ່ບັນດາເຮືອ ເຂົາເຈົ້າເອີ້ນວ່າປະກວດເຮືອງາມເດ້ພີ່ນ້ອງ. ກ່ອນການແຂ່ງຂັນຈະມີການປະກວດເຮືອງາມເນາະ. ເອົາໃຫ້ພີ່ນ້ອງໄດ້ຮັບຊົມພໍໄດ້ເຫັນໜ້ອຍໜຶ່ງເນາະ. ເອົາ ຜູ້ໃດເຂົ້າມາຮັບຊົມກໍຢ່າລືມກົດໄລກົດແຊ ກົດແຈ້ງເຕືອນໃຫ້ຊ່ອງອ້າຍນົກພາຊົມເດີ ເພື່ອຈະມີເນື້ອຫາໃໝ່ໆໃຫ້ພີ່ນ້ອງຮັບຊົມເນາະ. ເອົາ ຜູ້ໃດເຂົ້າມາຮັບຊົມກໍຂອບອົກຂອບໃຈນຳຫຼາຍໆ.